ການເດີນທາງ ບໍ່ວ່າຈະເປັນໃກ້ ຫຼື ໄກ ກໍເປັນການເດີນທາງທີ່ມີຄວາມໝາຍອັນສຳຄັນ, ເປັນການເດີນທາງທີ່ໃຊ້ຊີວິດອັນລຽບງ່າຍ. ນັ້ນກໍຄືການເດີນທາງທີ່ອອກຈາກຕົວເມືອງໃຫຍ່ມາສູ່ຕົວເມືອງນ້ອຍ, ແຕ່ກໍມີຄວາມສຸກ, ເຮັດໃຫ້ການເດີນທາງຄັ້ງນີ້ມີຈຸດມຸ່ງໝາຍອັນດຽວກັນ. ຂາດບໍ່ໄດ້ໃນການເດີນທາງຄັ້ງນີ້ກໍຄືຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ຂອງນ້ອງໆນັກສຶກສາ ທີ່ໃຫ້ຄວາມຮ່ວມມືໃນການເກັບສຳພາລະ ເພື່ອຈະເດີນທາງໄປປິກນິກຢູ່ທີ່ພູດານສະຫວັນ ເມືອງປາກຊ່ອງ ແຂວງຈຳປາສັກ. ເປົ້າໝາຍດັ່ງກ່າວກໍຄືດານສະຫວັນທີ່ພວກເຮົາຕ້ອງການ ເປັນຈຸດສະຖານທີ່ຊົມວິວຂອງພູເພັງບໍລິເວນຂອງເມືອງປາກຊ່ອງ.